ບໍ່ຈັກແທ້. ແລ້ວວ່າເຮົາບໍ່ຮູ້ຈະໄດ້. ຮະ? ອ້າວ ເຮົາບໍ່ຮູ້. ບໍ່ຈັກ ບໍ່ຈັກຄວາມຮັກບໍ່? ອ້າວ ເຮົາຍັງນ້ອຍ ເພາະວ່າເຮົາຍັງບໍ່ ເອົ້າ ພີ່ນ້ອງ ເປີດພາບມາເນາະພີ່ນ້ອງ ບັດນີ້ກໍມາພົບພໍ້ກັບນ້ອງໄຊຄືເກົ່າ ມື້ນີ້ກະມາທາງເຮືອນນ້ອງດຽງ ຕອນຄ່ຳຕອນມືດເນາະພີ່ນ້ອງ ມາຢູ່ກັນສີ່ສາວເນາະພີ່ນ້ອງ ສະບາຍດີເດີ. ໂດຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດເນາະພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງໄຊຄືເກົ່າ ຕິດໄມນະ ໃຫ້ຕິດນຳໃຜນະ? ຕິດນຳຢູ່ດີກໍໄດ້. ຜູ້ໃດກາງ? ເອີ ທາງກາງນີ້ແຫຼະ ໄດ້ຍິນໝົດສຽງຄົນສະຫຼາຍໄປ ກະທາງນ້ອງເຕັງຈິງກໍບໍ່ໄດ້ເຫັນດົນແຫຼະ ເປັນຈັ່ງໃດ ໄດ້ຫຼາຍຢູ່ບໍ່ໜໍ່ໄມ້ມື້ເຊົ້ານີ້? ບໍ່ໄດ້ຫຼາຍ. ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່ບໍ່? ໂດຍ ແລ້ວເຈົ້າເດ ຢູ່ດີມີແຮງຢູ່ບໍ່? ໂອ້ຍ ຂ້ອຍບໍ່ໄດ້ຢູ່ດີມີແຮງແລ້ວ ຂ້ອຍເປັນໄຂ້ມາສາມມື້ແລ້ວ. ຂໍໃຫ້ຫາຍໄວໆເດີ. ຂ້ອຍເປັນຫວັດນາ ຂ້ອຍບໍ່ໄດ້ເປັນໄຂ້. ກິນຢາຊະແມ່. ໂອ້ ນ້າບ່າວລີ. ໂດຍ. ຂ້ອຍລືມກິນຢາ ເບິດມື້ນີ້. ແມ່ນກໍ ຂ້ອຍລືມກິນຢາ. ລືມກິນຢາ. ອ້າວ ແລ້ວເຮັດຫຍັງຄືຮ້ອງຊື່ນ້າບ່າວ? ອ້າວ ເນາະ. ບໍ່ ເຮົາໄປຖ່າຍຄລິບເດ້ ເຮົາລືມກິນຢາ. ຕື່ນເຊົ້າມານະ ເຮົາບໍ່ໄດ້ກິນເຂົ້າເດ້ ເຮົາບໍ່ໄດ້ກິນເຂົ້າເຊົ້າ ແລ້ວເຮົາລືມກິນຢາບັດນີ້. ຈະຮອດນີ້ ຮະ ຈະຮອດຕອນນີ້ບໍ່ໄດ້ກິນເລີຍເຂົ້າ. ກິນເຂົ້າເທື່ອໜຶ່ງ. ເທື່ອໜຶ່ງຊື່. ໂດຍ. ກິນຢາເທື່ອໜຶ່ງ. ໂດຍ ບໍ່ໄດ້ກິນຢາເລີຍເດ້ ແຕ່ເຊົ້າມານີ້. ໂດຍ. ເຈົ້າວ່າຊ່ວງນີ້ ຂາດເມັດແລ້ວຂາດ. ນ້ອງໄຊ ເຈົ້າວ່າຊ່ວງນີ້ຂ້ອຍອ້ວນບໍ່? ບໍ່ ບໍ່ໄດ້ອ້ວນ ບໍ່ໄດ້ອ້ວນ ງາມຄືເກົ່າ. ຂ້ອຍວ່າຂ້ອຍອ້ວນເດ້ ເບິ່ງນະ. ບໍ່ ຂ້ອຍວ່າ ເມື່ອກີ້ກະທາງ ເຮັດຫຍັງເມື່ອກີ້ອຶກກະທຶກຢູ່ ຂ້ອຍຕົກໃຈເດ້ ບ່າວລີຮ້ອງຢູ່ເມື່ອກີ້. ອ່ະ ບ່າວລີຮ້ອງຕົວໃດ? ເອົ້າ ໄດ້ຍິນລາວຮ້ອງ ລາວອັນນັ້ນ ຍູ້ລໍ້ຫັ້ນເດ້. ອໍ ລາວຍູ້ລໍ້. ເຮັດຫຍັງ? ໄປນະ ຖົມອັນນ່າ. ເອີ ຖົມອັນນັ້ນ ຖົມດິນຊາຍ. ເອີ ຖົມດິນ. ອໍ ຖົມແຮ່ ຊິເຮັດຫຍັງ? ຊິຖົມແຖວເຮືອນແມ່ນບໍ່? ໂດຍ. ຄັນຈະສະກັດນີ້ປິດນີ້ເລີຍ 100 ບາດ. ທາງເຮືອນເຈົ້າມີໄຟແລ້ວບໍ່? ມີຢູ່. ສະເພາະເຮົາຈຶ່ງເຫັນ ເຮົາຈຶ່ງເຫັນວ່າມັນມີດອກໄຟຢູ່. ໂດຍ. ເພິ່ນມາໃສ່ໃຫ້ບໍ່? ລຸງໃສ່ໃຫ້. ລຸງ ລຸງໜວດກັບບ່າວເພິ່ງ. ເພິ່ນຕໍ່ໃຫ້ແຕ່ຫັ້ນເລີຍບໍ່? ຕໍ່ແຕ່ເຮືອນສາວແຮ່. ເອົ້າ ບໍ່ໄດ້ໃຫ້ຊ່າງເລີຍບໍ່? ໃຫ້ຊ່າງ ອັນ ໃຫ້ຊ່າງນີ້ຈຶ່ງໄດ້ເງິນ. ໂອ້ ບໍ່ຮູ້ຄືກັນ. ໃຫ້ຊ່າງຕໍ່ຢູ່ເຮືອນສາວແຄຫັ້ນ. ອັນນັ້ນບໍ່ແມ່ນລຸງຕໍ່ເອງຕິ? ບໍ່ເຫັນ. ບໍ່ແມ່ນ ລຸງໜວດ ລຸງໜວດຕໍ່. ເຮົາໄປຕໍ່ແຫຼະ ຕໍ່ນະ. ອ້າວ ລຸງໜວດຕໍ່ບໍ່? ໂດຍ. ບໍ່ ລາວບໍ່ໄດ້ຈ້າງຊ່າງບໍ່? ບໍ່ ຄືເຫັນຊ່າງມາຢູ່ ແຕ່ມານະ ເຂົາເຮັດແລ້ວແລ້ວ ນັ້ນຈຶ່ງຊ່າງມານະ. ໂດຍ ເຂົາໃຫ້ອັນນັ້ນ ຄົນອັນນັ້ນ ຜູ້ເຈົ້າຂອງໄຟນະ ເຂົາໃຫ້ນະ ລຸງໜວດໃຫ້ 10 ລ້ານໄດ້ແມ່ນບໍ່? ໂດຍ. ແລະ ຍັງເຫຼືອ 15 ຍັງຖ້າຕໍ່ເປັນຂອງຕົວເອງເລີຍນະ ກໍຍັງ 15 ລ້ານ. ແຕ່ດຽວນີ້ຍັງບໍ່ໄດ້ມີງົບ. ໂດຍ. ໄດ້ຕໍ່ທີ່ເຮືອນສາວແຄກໍດີໃຈແລ້ວ. ໂດຍ. ແລ້ວກະດຽວນີ້ກໍໄດ້ໄຟແລ້ວເນາະ. ໂດຍ. ມັນກະງ່າຍໜ້ອຍໜຶ່ງ ສາກສັບກະໄດ້. ປົກກະຕິໄປສາກເຮືອນ ສາວແພ ບາງເທື່ອເຮືອນແຕ່ງຈິງນະສາວແດ່. ໂດຍ. ບາງເທື່ອເຮົາໄປຫຼິ້ນເດ້. ໂດຍ. ບາງເທື່ອກາງຄືນເຮົາກໍປິດໄຟ. ໂດຍ. ພັດລົມບາງເທື່ອມັນໜາວເດ້ ບາງເທື່ອກໍໃສ່ຢູ່ ບາງເທື່ອກໍບໍ່ໄດ້ໃສ່ ເພາະມັນໜາວ. ໂດຍ. ເອົ້າ ໜາວບໍ່? ໂດຍ. ດຽວນີ້ມັນຮ້ອນແລ້ວຂ້ອຍນະ. ວ້າວ ສອງຕາ ບໍ່ໃສ່ເສື້ອຫຼາຍຜືນ. ໂດຍ. ບໍ່ ແສບຕາ ຜິວບໍ່? ໂດຍ ບໍ່ໄດ້ຂາວ. ແຕ່ໃສ່ເສື້ອຂ້ອຍຊິຕາຍແລ້ວ. ໂອ້ ເຈົ້າດູອົບຜິວເນາະ ຂ້ອຍບໍ່ໄດ້ອົບຜິວເລີຍໄດ໋. ເອີ ແຕ່ເສື້ອນຳຂ້ອຍ ລ້ຽງເລີຍ. ຂ້ອຍເອົາອອກແດ່ ເສື້ອນີ້ນະ ເສື້ອສີອັນນັ້ນ ສີນ້ຳ ສີດິນນະ ຂ້ອຍເອົາອອກແລ້ວ. ຈັກຜືນ ຈັກຜືນແຕ່ລະມື້ໃສ່ເສື້ອນີ້? ບໍ່ ຫາກມື້ນີ້ໃສ່ນະ ມັນກໍ ໂຍເລືອດແດດ ລັງເຂ ແຕ່ກອກລຸກບຣາ ແມ່ນ ຄືແນ່ແຕ່ກອກລາວ ຄູຫ້ຳແຕ່ ກໍຊິດັງໝ່ອງນີ້ແຫຼະ ເພາະວ່າມັນບໍ່ຄ່ອຍແຈ້ງປານໃດ ວ່າພີ້ຈິງໆ ພຸ້ນທາງ ບ່າວລີ ວ່າພີ້ ຮະ ວ່າພີ້ແດ່ໜ້ອຍໜຶ່ງ. ເຮັດແນວໃດບາດ? ເວົ້າຊ່ອຍເຮົາແດ່ຕິ ເວົ້າຊ່ອຍເຮົາ. ດຽວ ໂອເຄ ຈັ່ງນັ້ນເວົ້າໄປ. ໂດຍ ເວົ້າຫຍັງລະບາດ ເວົ້າຫຍັງຊ່ອຍ? ປ້າ ເວົ້າຕັ້ງແຕ່ມື້ກີ້ນີ້ຫາ 4 ນາທີເດ້. ເວົ້າຫຍັງລະ? ເຮັດຈັ່ງໃດລະ? ມານັ່ງນຳກັນນີ້. ພຽງພີ້ບໍ່? ໂດຍ ເດີ ນັ່ງໃສກໍໄດ້ເບິດ. ນັ່ງນີ້ເນາະ ນີ້ກໍໄດ້ເນາະ. ສະບາຍດີເດີ. ເຫຼື້ອມຕາດີນີ້ເນາະ ສະບາຍດີເດີ. ໂດຍ ສະບາຍດີຊ່ອງນ້ອງໄຊ ມາຢ້ຽມເຮືອນນ້ອງຫຼ້າເພິ່ນ ພີ່ນ້ອງເອີຍ ແລ້ວກະມານ້ອງໄຊ ມາກັບນ້ອງໄຊເດ້ ມານຳກັນ. ໂດຍ ນ້ອງເພິ່ນຖ່າຍຄລິບ ເວົ້າຫຍັງໃຫ້ລະບ່າວ ເວົ້າຫຍັງແນວ? ບໍ່ ຖາມ ຄັນຢາກໃຫ້ຄົນເວົ້ານຳຕ້ອງຖາມ ຫຼັກການມັນເດີ ລະບ່າວຊິບອກ. ເຊື່ອອະງົງ. ເອົ້າ ເຮົາຖາມແລ້ວເດ້ ເພິ່ນຂຶ້ນເຮືອນວັນທີເທົ່າໃດ? ຖາມແລ້ວຕ້ອງຖາມໃໝ່ ຕ້ອງມີແນວຖາມໄປເລື້ອຍໆ. ສົມມຸດວ່າເຈົ້າຢາກໃຫ້ຜູ້ນີ້ເວົ້ານຳນີ້ ເຈົ້າຊິເຮັດແນວໃດ? ເຈົ້າໃນໃຈເຈົ້າຕ້ອງຖາມລາວແມ່ນບໍ່? ຕ້ອງຖາມ ເຮົາຊິຖາມຫຍັງ? ເຈດີ ຂ້ອຍຊິຖາມ. ຫຼັກການມັນຕ້ອງຖາມ. ເຈດີ ບໍ່ໄດ້ໄປຫາໜໍ່ໄມ້ນຳ ແຕ່ຈິງບໍ່? ເພາະວ່າອັນນັ້ນແມ່ໄປຊວນບ້ານວ່າຊິໄປຫາຢູ່ ແຕ່ບໍ່ມີໃຜເອົານ້ອງ. ໂດຍ ແຕ່ມີແຕ່ແຕ່ງຈິງໄປຫາກັບສາວສີ ໂອເຄ. ໂອເຄ ຢາກເວົ້ານຳຜູ້ນີ້ ຖາມຜູ້ນີ້ອີກ. ບໍ່ຢາກຖາມ. ບໍ່ຢາກຖາມ ເຂົາເຈົ້າກໍບໍ່ເວົ້ານຳ. ຫຍອກ ຊິຖາມແບບໃດເນາະ ເນາະ. ຖາມຕາມພາສາໝູ່ພາສາພວກເຈົ້າກໍໄດ້. ນ້ອງລ້ຽງກະບໍ່ໄປ ເພາະວ່າ ຖາມກໍໄດ້ເນາະ ດຽວຊິຖາມໃຫ້ເດີ. ໂອເຄ. ມື້ໃດຊິເອົາຜົວລະ? ໂອ້ຍ ຮະ ມື້ໃດຊິເອົາຜົວ? ມີປາຍຈະ 1 ຊົ່ວໂມງແນ່ໄປ. ມື້ອື່ນຫັ້ນເດ້ ເອົາຜົວບ້ານໃດ? ບ້ານຫ້ວຍລຸງ ບ້ານນັ້ນ. ຮະ? ບ້ານຊາຍແດນ. ແຕ່ວ່ານ້ອງໄຊເພິ່ນກໍຍັງບໍ່ຄ່ອຍແບບ ຍັງບໍ່ຄ່ອຍເກັ່ງປານໃດນະ ເລື່ອງ ກໍບໍ່ເປັນຫຍັງ ຍັງ ບໍ່ ລ້ຽງເດ້ ລ້ຽງເດ້ ລ້ຽງເດ້. ເຮົາຍັງນ້ອຍ ເຮົາຍັງບໍ່ຮູ້ເລື່ອງຄວາມຮັກ ເລື່ອງຄວາມຮັກ ເຮົາບໍ່ຮູ້ວ່າການລົດຊາດຄວາມຮັກມັນເປັນແບບໃດ. ບໍ່ຈັກບໍ່? ແທ້ ບໍ່ຮູ້ເດ້ເລື່ອງຄວາມຮັກເດ້ ຈັກມັນເປັນແບບໃດ. ໂດຍ ເພາະວ່າເຮົາໃຫຍ່ກ່ອນເຮົາຈຶ່ງຮູ້ເດ້. ຖ້າມີແຟນກໍເດີຈຶ່ງຮູ້. 20 ປາຍປີ 30 ປີ. ອີ່ຫຼີບໍ່? ອັນຕອນນີ້ ໃຫ້ມັນຮອດຊ່ຳທີ່ເວົ້າເທາະ. ເຮົາກໍຍັງບໍ່ຮູ້ ເຮົາຮຽນໃຫ້ຈົບກ່ອນ ເຮົາຈຶ່ງມີຄວາມຮັກ ເຮົາເຮັດວຽກກ່ອນ ເຮັດວຽກໃຫ້ໄດ້ເງິນ ແລ້ວກໍສ້າງຄອບຄົວ. ດີແລ້ວ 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 ຕຽມໂຕແລ້ວ. ແຕ່ກໍຍັງບໍ່ຮູ້ວ່າມັນຊິໄດ້ຮຽນຕໍ່ຫຼືບໍ່ໄດ້ຮຽນນະ. ເຈດີ ບໍ່ມີເງິນຮຽນ. ເຈົ້າຢາກຮຽນຮອດ ມໍໃດ? ກໍຍັງບໍ່ຮູ້ ກະຮຽນ ບໍ່ ມໍໃດກະຈັ່ງວ່າຊິຮຽນ? ໄປໃຫ້ເບິ່ງປະ ຄືຈົບມາເຕັມ. ຖ້າບາງເທື່ອກໍຮຽນຈົບເລີຍ. ບໍ່ ລ້ຽງເດ້. ຮຽນຈົບ ຄັນມີເງິນ ຄັນບໍ່ມີເງິນ ມໍ 2 ມໍ 3 ກໍໄດ້. ຮະ? ເພາະເຮົາໄປໄດ້ ໄປໃສມາໃສ ຖ້າເຮົາອອກແຕ່ຮຽນນະ ເຮົາກະຊິເຮັດງານ. ບໍ່ ຢາກເຮັດງານ ບໍ່ເຮັດຫຍັງ ເຮັດງານລ້າງຈານກໍໄດ້. ແຕ່ຈິງເດ້ ຂາຍອາຫານ ຄັນມີເງິນໄປຮຽນຕໍ່ ອາຫານອັນນັ້ນຢູ່ຫວຽດນາມເດ້ ເຫັນບໍ່ ເຂົາເຮັດອັນນັ້ນ ຢູ່ເມືອງຫວຽດນາມ ເດືອນໜຶ່ງ 5 ລ້ານ. ປ້າ 5 ລ້ານເງິນຫວຽດ. ປ້າ ກະຢາກເຮັດຢູ່ ຢາກນັ້ນ ຢາກເຮັດນາ ຖ້າບໍ່ມີເຂົ້າກິນ ຊື້ເຂົ້າກິນ ຢາກຮູ້ອັນນັ້ນ ຢາກຊື້ລົດນີ້. ຮະ? ຢາກໄດ້ລົດເປັນຂອງຕົວເອງ. ຢາກຊື້ລົດ. ໂດຍ ຢາກໄດ້ລົດເປັນຂອງຕົວເອງ. ໂດຍ ໄປບ້ານເລີຍ ອັນລັດ ລັດ ໄປ ໄປບ້ານ. ທຸກມື້ນີ້ມີລົດກັບລ້ຽງເນາະ ຂີ່ລົດກັບລ້ຽງເນາະ. ແລ້ວເດ້ ເຮົາຂີ່ນຳກັນ ບາງທີຂ້ອຍ ຊ່ວງນີ້ບໍ່ໄດ້ຂີ່ລົດເດ້ ເຮົາບໍ່ໄດ້ໄປໃສເດ້. ບາງທີເຮົາໄປວຽກໄປຊື້ແຕ່ບັດຕຸ່ມເງິນຊື່ໆ. ຄືວ່າແຫຼະ ເພາະວ່າເຮົາກໍມີເຮືອນຕ່າງກັນເດ້ ມັນກະຍາກແດ່ໜ້ອຍໜຶ່ງ. ປານກັນຄົນລະເຄິ່ງ. ບໍ່ ບໍ່ ຄັນເຈດີຢາກໄດ້ ເຮົາກໍເສຍສະຫຼະໃຫ້ເຈດີໄດ້ ເສຍສະຫຼະໃຫ້ລາວໄດ້. ມັນບໍ່ຄັກນັ້ນແຫຼະ. ແມ່ນ ບໍ່ ຂ້ອຍຊິບອກວິທີເດີ ລ້ຽງ ບອກວິທີເດີ ລົດນັ້ນລະ ເອົາໃຫ້ເຂົາຊື້ໃໝ່ຜູ້ລະຄັນ ໃຫ້ເຈົ້າຊື້. ບໍ່ ສົມມຸດວ່າມີຄົນຊື້ໃຫ້ນະບ່າວກັບໄຊຊີ້ນະ ໃຫ້ຂີ່ນຳກັນ ສົມມຸດວ່າຫັ້ນນະ ສົມມຸດວ່ານະບ່າວຊິໃຫ້ໄຊ ບັດໄຊເພິ່ນບໍ່ສະບາຍໃຈບັດ. ບໍ່ ປ່ຽນກັນຄົນລະມື້ຊະ. ບໍ່ ມັນກະບໍ່ຄັກ ຊ່ຳໄດ້ໃຜຂອງໃຜຂອງມັນເດ້ເນາະ. ເຂົ້າໃຈຢູ່ ຕົວເອງເນາະ ເຂົາຢາກ ນັ້ນບໍ່ແມ່ນວ່າລົດສອງຄົນເຮົາ ເພາະວ່າມັນຫຼາຍຄົນຂີ່ ເຮົາໃຫ້ ເພາະວ່າລົດສຸມລວມຢູ່ໃນເຮືອນເດ້. ເພາະວ່າມີຄົນ ບໍ່ແມ່ນວ່າ ເຂົາຊື້ໃຫ້ຂ້ອຍ ຊື້ໃຫ້ເຈດີ ບໍ່ແມ່ນແບບນັ້ນ ມັນບໍ່ມີສິດ ບໍ່ແມ່ນ ໃຜຂີ່ກໍໄດ້ ແບບນັ້ນເປັນລົດໝົດເຮືອນນະ ຂີ່ໄດ້ເລີຍ ບໍ່ມີໃຜວ່າ ນີ້ລົດຜູ້ນີ້ ລົດຜູ້ນັ້ນ ບໍ່ມີໃຜເວົ້າແບບນັ້ນໄດ້ ຂີ່ນຳກັນ ລົດໃນເຮືອນ ຫາເງິນໄດ້ຈັ່ງຊື້ເອົາໃໝ່ ໂດຍ ຊື້ເອົາຂອງໃຜຂອງມັນໂລດ ໂດຍ ຈັ່ງສະບາຍ. ອ້າວ ມັນຢາກເບິດແລ້ວບັດນີ້ ຄຳເວົ້າຂອງນ້ອງໆ ເຈົ້າຕ້ອງຖາມໃໝ່ ການສຳພາດຄົນຫັ້ນນະ ເຈົ້າຕ້ອງຄິດຄຳຖາມໃຫ້ທັນ ເຈົ້າຊິຖາມຫຍັງບັດນີ້ ເຈົ້າຊິຖາມຫຍັງ ສົມມຸດວ່າບັດນີ້ ນ້ອງເພິ່ນເລີ່ມເບິດຄຳເວົ້າແລ້ວເດ້ ຄັນເຈົ້າຖາມໄດ້ ເຮົາກໍຕອບໄດ້ ແມ່ນ ນີ້ບໍ່ ນັ້ນແຫຼະຄຳຖາມ ແຕ່ເຮົາຖາມ ຄັນເຈົ້າຖາມເຮົານະເປັນນະ ເຮົາກໍຕອບເປັນ ແຕ່ເຈົ້າຖາມເຮົາບໍ່ເປັນ ເຮົາກໍຕອບບໍ່ເປັນແຫຼະ ບໍ່ນະ ຂ້ອຍ ອັນນີ້ຄືການທຳຄລິບແບບໂດຍຕົງເລີຍ ຕ້ອງຖາມ ບໍ່ນະບ່າວ ປົກກະຕິຂ້ອຍຢູ່ຜູ້ດຽວ ຂ້ອຍກໍຖາມໄວເລີຍ ຢູ່ນຳບ່າວນີ້ມັນຊິຕື່ນເຕັ້ນແດ່ໜ້ອຍໜຶ່ງ ກໍຖາມນະ ແກະລຸກ ແກະບາຍນະເກ ຕື່ນເຕັ້ນແນວໃດ ກໍຖາມ ຍັງບໍ່ທັນຖາມແຕ່ງຈິງ ຖາມແຕ່ງຈິງບັດນີ້ ຂ້ອຍຢາກຖາມລາວຫັ້ນແຫຼະ ຖາມແຕ່ງຈິງ ຖາມ ຖາມແບບໃດວະ ລອງນຶກເບິ່ງ ແຕ່ງຈິງ ເປັນແນວໃດຫ້ອງນ້ຳ? ຍັງບໍ່ແລ້ວ ຍັງບໍ່ແລ້ວ ເຮືອນຄົວວ່າຊິມ້າງ ມ້າງອອກແລ້ວ ຍັງ ເປັນຫຍັງຈຶ່ງບໍ່ມ້າງ? ເພາະວ່ານ້ອງເຮີມຍັງຄາວຽກ ກໍເລີຍຍັງບໍ່ໄດ້ມ້າງ ຢ້ານມ້າງແລ້ວມັນບໍ່ມີໝ່ອງເອົາໄວ້ລົດ ໂດຍ ແລ້ວກະເມື່ອຍເດ້ ຈະຖາມໄໝ ບໍ່ເປັນຫຍັງ ສະບາຍໆ ຫາຄິດຄຳຖາມໃໝ່ ມັນຫຼາຍຄົນຊິແຮງຄັກ ບໍລີ ຖາມລະບ່າວກໍໄດ້ ລະບ່າວຊິຄັກມື້ໃດ ຖາມລະບ່າວກໍໄດ້ ຍັງບໍ່ຮູ້ ປະມານວ່າ ຍັງບໍ່ຮູ້ ຄັນບອກກັບບອກເຮົາເດີ ຊິໄປຫາໜໍ່ໄມ້ໃຫ້ ໂອເຄ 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 ລືມຖາມຜູ້ໃດອີກວ່າ ເບິ່ງກ່ອນ ຖາມລະບ່າວກໍໄດ້ ຄັນຢາກຖາມ ບໍ່ຮ້າຍດອກ ຊິບອກ ຢາກຮູ້ຫຍັງກັນ ຈະຖາມແບບໃດວະ ເມື່ອຍຈຸຍ ຮະ ໄປກ້ານຕັກກະແຕນ ນະບ່າວ ນະບ່າວຊິເມືອມື້ອື່ນ ນະບ່າວ ວ່າແຕ່ ກິນຕັກກະແຕນນະ ນະບ່າວ ໃຈດີ ລ້ຽງ ແຕ່ງຈິງ ມື້ນີ້ບໍ່ໄດ້ໄປກ້ານບໍ່ຕັກກະແຕນ? ບໍ່ໄດ້ໄປກ້ານ ວ່າຊິໄປກ້ານຢູ່ ເຮົາຢ້ານສາມຄົນເຮີ ປົກກະຕິໄປກ້ານນຳໃຜ? ສາວແຄ ສາວແຄ ມື້ນີ້ສາວແຄບໍ່ຢາກໄປບໍ່? ບໍ່ຮູ້ຄືກັນ ຄືຊິຢາກໄປແຫຼະ ປະມານປົກກະຕິຈັກໂມງໄປກ້ານຕັກກະແຕນນະ? ບາງທີກໍ 7 ໂມງ ບາງທີຊ່ຳນີ້ກໍມັນກໍຍັງອອກຢູ່ເດ້ ພໍ່ນ້ອງໄຊເດ້ເອົາໃຫ້ເມືອລະບ່າວມື້ນະ ເມືອປັນກັນກັບລຸງເຮີມ ເນາະ ໂອ້ ແຊບເດີ ໂອ້ ແຊບບໍ່? ມື້ນັ້ນນະ ເຮົາໄປກ້ານກັບບ່າວບຸນ ແລ້ວກະບ່າວຕູນ ເຮົາໄດ້ຕັກກະແຕນນະ ບ່າວໄລເດ້ ເຮົາໄດ້ຕັກກະແຕນ ເຮົາໃຫ້ ໄປນຳກັນເລີຍບໍ່? ແມ່ນ ໂອ້ ຫຼາຍບໍ່? ໄດ້ຫຼາຍຢູ່ເດ້ ໄດ້ປະມານຈັກ ມີແຕ່ໂຕໃຫຍ່ ເພາະວ່າຫາໜ້ອຍດຽວເດ້ ບໍ່ໄດ້ຫາເວລາໄດ້ ເວລາໜ້ອຍດຽວກໍເລີຍ ເນາະ ມັນກໍຫຼາຍ ແລ້ວວ່າໄປກ້ານນະ ບໍ່ໄດ້ກວ້າງຊ່ຳນີ້ ຊ່ຳເຮືອນຂ້ອຍ ແຕ່ຕັກບໍ່ໄດ້ອອກແລ້ວ ມັນເປັນເຮົາແລ້ວ ມັນບໍ່ກວ້າງລະ ຖ້າເວລາມັນຊິດຶກຂຶ້ນ ມັນຈະເຂົ້າ 8 ໂມງ ໃຜເດ້ເສຍຫຍ້າໝົດແລ້ວຢູ່ນີ້ ເສຍຫຍັງ? ເສຍຫຍ້າມັນ ເສຍຫຍ້າເຂົ້າ ໃຜໝົດແລ້ວ? ຍັງຢູ່ ຖ້າໃຜເບິດມາ ມາເສຍຫຍ້າຊ່ອຍຂ້ອຍແດ່ເດີ ເສຍຫຍ້າມັນ ຫຼືວ່າເຮັດໄຮ່ຢູ່ບໍ່? ເສຍຫຍ້າເຮົາກໍມື້ອື່ນນີ້ ເຮັດນາຢູ່ບໍ່? ບໍ່ເຮັດນາຢູ່ບໍ່? ບໍ່ ເສຍຫຍ້າມັນເຮົາກ່ອນມື້ອື່ນນະ ຖາມໃຜ? ເອົາ ຖາມໃຜບັດນີ້? ເອົາ ເຈົ້າຖາມຂ້ອຍບໍ່? ຖາມນ້າບ່າວບໍ່? ເຮັດນາຢູ່ບໍ່ ຊິບໍ່? ບໍ່ໄດ້ເຮັດ ເພາະວ່າ ຮະ? ບໍ່ມີຄົນ ບໍ່ມີເວລາເຮັດ ນ້ອງລ້ຽງຊິເວົ້າຫຍັງເມື່ອກີ້ນີ້? ລືມ ໃຫ້ຂ້ອຍເສຍຫຍ້າຊ່ອຍເຈົ້າ ໂດຍ ໂອ້ ຫຍ້າຂ້ອຍກໍຍັງບໍ່ໝົດໜຶ່ງ ບໍ່ ເຮົາແຂ່ງກັນບໍ່? ບໍ່ ບໍ່ຢາກເອົາ ເຮົາຊິໄດ້ແລ້ວ ບໍ່ຢາກເອົາ ເຈົ້ານະຢູ່ນີ້ ຂ້ອຍນະຢູ່ພຸ້ນ ຢູ່ຄົນລະປະເທດ ຄືຊິວ່າຈັ່ງໃດນີ້ ບໍ່ ເອົາ ຂະໜາດ ບັກໄກໆໜຶ່ງ ບໍ່ ຄັນເຈົ້າເອົາແຮງເຮົານະ ເຮົາກໍຄືກັນລະ ຢູ່ໄກກັນເນາະ ຄັນເອົາແຮງເຈົ້ານະ ມັນກໍຄືກັນແຫຼະ ເຈລ້ຽງ ຮະ ອັນນ່າ ຢາກໃຫ້ເຈົ້າໄປເບິ່ງເຂົ້າຂ້ອຍບັກງາມໆໜຶ່ງ ບັກໂມຂ້ອຍໄດ້ກິນເຊາະເທື່ອໜຶ່ງແຫຼະ ຢາກໄປເບິ່ງຢູ່ ເຈົ້າຮູ້ບໍ່? ອີຫຍັງ ເຂົາເຈົ້າເສຍຫຍ້ານະ ສ່ຳວ່າໝູ່ເຮົາແຫຼະ ໃຫຍ່ກວ່າເຮົາໜ້ອຍໜຶ່ງ ລາວເສຍນະ ລາວເສຍໝົດບັກໂມຂ້ອຍນະ ເສຍຖືກບັກໂມ ຖືກ ເສຍຫຍ້າໄຂ່ໝູໄປນຳເລີຍ. ແມ່ນ ເຂົ້າກໍເສຍ ມັນຍັງໜຽວນີ້. ຂ້ອຍຢາກຫົວແລ້ວວັນນີ້ ຂ້ອຍບໍ່ໄດ້ກິນເລີຍ ໝາກໂມກິນເທື່ອໜຶ່ງຊື່ໆ. ບັກຫວານນີ້ເດ້ ໝາກໂມຢູ່ໄຮ່ເຮົາເດ້. ເບົາ ເບົາຫຼີ ເບົາກິນຢູ່ບໍ່ໝາກໂມ? ກິນ. ມັກຢູ່ບໍ່? ຂ້ອຍບໍ່ມັກ. ມັກບໍ່? ມັກກິນ. ຂ້ອຍບໍ່ມັກ. ຈັ່ງໃດແດ່? ຂ້ອຍບໍ່ມັກໝາກໂມ. ຂ້ອຍບໍ່ມັກ. ມັກຢູ່. ໄມ້ ຂ້ອຍມັກໝົດ. ມັກຫຍັງເລີຍ? ມັກທີ່ມັນຫວານໆນະ. ມັກໝົດ. ມັກທີ່ສຸດແລ້ວ. ບໍ່. ເຂົາເອີ້ນວ່າອັນນັ້ນ. ມັກອີ່ຫຍັງທີ່ມັນຫວານ ໆ? ມັກໝົດເລີຍ. ຂອງທີ່ເຮົາບໍ່ມັກມັນກໍຫຼາຍຢ່າງ. ຂອງເຮົາມັກເດີ ຕັກກະແຕນ ກົບ ໝາກໄມ້ເດ້ ບໍ່ແມ່ນອັນນັ້ນໄດ໋. ຊອບສູດຄູນເລີຍບາດນີ້. ໝາກໄມ້ແຕ່ແບບກິນ ເອົາເວົ້າເອົາເວົ້າ. ໝາກໄມ້ມີແຕ່ທຸລຽນ ເຈົ້າບໍ່ມັກ ອັນຫຍັງເຈົ້າກໍກິນໝົດ. ເອີ ບໍ່ກິນທຸລຽນບໍ່? ຂ້ອຍຄືກັນ ມັກກັນເລີຍສັດ. ມັນຄືກັນນັ້ນນະບ່າວ ບໍ່ໄດ້ກິນ ຕັກກະແຕນ ກົບ ຈິລໍ ແລະ ປານະ ປາທອດ ເຊເຊ ເຈົ້າກັບເຊກທວນ. ລາວບໍ່ຈະ ປາກັງ ຈ້າ ຖືກມາເລີຍ ປາກັງນ້ອຍ ເຊເຢ ເຊເຢ ແນວກະຈ້າ ປາ ປາຄໍ ປາຄໍ ເຊ ເຊກທວນ ແລະ ປາໂດ ປາກັງ ປາຫຍັງນະ? ປາກັງ ປາກັງເນາະ. ອັນປາກັງ ຂ້ອຍບໍ່ໄດ້ກິນ. ເຊ ເຊເຢ ປາກັງເນາະ. ເອີ ປາກັງເນາະ. ເຊເຢ ປາຄໍ ປາກັງ ປາກັງ ປາກັງກັບປາຄໍ ປາກັງກັບປາຄໍ ບໍ່ໄດ້ກິນ ມີແຕ່ອັນນັ້ນ. ກິນປາຫຍັງ? ປາດຸກ ປານິນ ປາເຂັງ ປາຫຍັງ. ກົບກິນບໍ່ກົບ? ບໍ່ໄດ້ກິນ ແລະ ອີຫຍັງນະ ເຮົາ ໝົດ ຫຼາຍຢ່າງສັດ. ສົມພໍເຈົ້າຈຶ່ງງາມ ບໍ່ກິນກົບຕັກກະແຕນ. ຈອນພອນນະ ໃຜໄດ້ກິນງູຢູ່ນີ້? ໃຜໄດ້ກິນງູ? ບໍ່ເຄີຍ. ໃຜໄດ້ກິນງູ? ແຕ່ນ້ອຍໆກໍບໍ່ຮູ້ຄືກັນ ເຮົາກິນຄືກັນຕອນນ້ອຍໆ. ເຄີຍກິນໄດ໋ ໃຫຍ່ນີ້ເຮົາບໍ່ເຄີຍກິນ. ເຄີຍກິນໄດ໋ ແຕ່ຍັງນ້ອຍ. ເຮົາກິນແຕ່ກ່ອນນະ ກິນ ແຕ່ວ່າໃຫຍ່ມາບໍ່ໄດ້ກິນ. ເຮົາກິນແລ້ວເຮົາຮາກ ເຮົາບໍ່ຢາກກິນເລີຍ. ບໍ່ແມ່ນບໍ່ກິນ ບໍ່ມີ ໃຫຍ່ມາ ມີກໍກິນແຫຼະ ມີກໍບໍ່ກິນດຽວນີ້. ແຕ່ຄົນອື່ນນະເຂົາກິນ ໝາເຂົາກໍກິນ ເຮົາບໍ່ກິນ. ໝາຂ້ອຍບໍ່ມັກ ມັກກິນຢູ່. ໝາບໍ່ແຫຼະ ແຕ່ກ່ອນນະກໍກິນຢູ່ ແຕ່ກ່ອນນະ. ໃຜໃຈດີກວ່າໝູ່ສາມຄົນເຈົ້າ? ນີ້ ຜູ້ຊື່ໃຈດີນີ້ແຫຼະ ເນາະ. ນີ້ ບໍ່ກ່ຽວກັບນ້າບ່າວ ຖາມສາມຄົນເຈົ້າ. ຂ້ອຍບໍ່ແມ່ນໃຈດີດອກຂ້ອຍ. ຂ້ອຍໃຈຮ້າຍ. ເຄີຍຮ້າຍກັນຢູ່ບໍ່ ຢູ່ນຳກັນນະ? ອໍ ແຕ່ເຄີຍ 24 ຊົ່ວໂມງວ່າຊັ້ນ. ໄດ້ເປົ່າ? ເຄີຍຮ້າຍກັນແບບໜັກໆສຸດ ຮ້າຍຫຍັງແບບກັນແບບໃດນະ? ອ້າວ ບາງທີເຮົາບໍ່ໄດ້ຮ້າຍ ໜັກ. ຢາກຮູ້ບໍ່ ແຕ່ນ້ອຍໆເຮົາຜິດຫຍັງກັນ? ຜິດນະ ເຮົາບໍ່ໄດ້ຜິດຫຍັງດອກ ເຮົາຕາມພາສາເດັກນ້ອຍມັນນະເວົ້າ. ຫຼິ້ນກະທະເລາະ ຫຼິ້ນກະຜິດກັນ ແຕ່ເດັກນ້ອຍນະ. ບໍ່ ເດັກນ້ອຍ ບໍ່ເວົ້າເດັກນ້ອຍ. ດຽວນີ້ ຕອນນີ້ເດ້ ບໍ່ຄ່ອຍຊິຜິດກັນເດ້. ບາງທີກໍຜິດ ບາງທີເຮົາຜິດໃນ ເຮົາຜິດເລື່ອງອື່ນນະ ຜິດເລື່ອງຫຍັງກໍບໍ່ຮູ້ ແຕ່ເຮົາດີກັນ ຜິດມື້ນີ້ ດີມື້ນີ້ ບໍ່ຮອດ 1 ນາທີນະ ກໍດີກັນແລ້ວ. ຮ້າຍກັນດົນສຸດຈັກມື້ບໍ່ໄດ້ປາກນຳກັນ? ອ້າວ ກະບໍ່ຮອດມື້ ບໍ່ຮອດ 1 ນາທີນະບ່າວເອີຍ. ບໍ່ນະບ່າວ ສົມມຸດວ່າເຮົາຜິດກັນຕອນນີ້ນະ ນະບ່າວ ເຮົາຜິດກັນຕອນນີ້ ຈັກໜ້ອຍດີຂຶ້ນ ເຮົາລືມເດ້ ເຮົາເອີ້ນຊື່ແລ້ວເຮົາກໍດີ. ນີ້ ເຊື່ອຢູ່ ເຊື່ອຢູ່. ແມ່ນ ມັນບໍ່ແມ່ນຜິດກັນເດ້. ບໍ່ ບໍ່ ເຮົາຜິດກັນໜັກ. ເຮົາເຄີຍເອີ້ນໄດ້ບໍ່? ເຮົາຜິດໜັກສ່ຳໃດ ເຮົາເອີ້ນຊື່ຜູ້ນັ້ນ ຜູ້ນັ້ນຕອບ ເຮົາກໍດີຂຶ້ນແບບນີ້ນະ ນະບ່າວ. ໂດຍ ເຮົາຫຼົງນະ ເຮົາບໍ່ເຄີຍໄດ້ຄິດໄດ້ຊັງ ເອີ ເຈົ້ານີ້ ແບບວ່າເຮົາຊັງແບບນັ້ນກໍມັນບໍ່ໄດ້ນະບ່າວ ເພາະວ່າເຮົາເປັນພີ່ນ້ອງກັນ. ກໍບໍ່ເຄີຍ ເຮົາຜິດກັນແບບນີ້ຊື່ໆ ເຮົາຜິດກັນແບບນີ້ຊື່ໆ. ບໍ່ ບໍ່ແມ່ນນະບ່າວ. ບໍ່ມີ ບໍ່ເຄີຍແບບນັ້ນນະບ່າວ. ເຮົາຜິດກັນແບບນີ້ຊື່ ເຮົາບໍ່ເຄີຍ. ເອີ ມີແຕ່ເວົ້າຫຍອກກັນເລັກໆນ້ອຍໆ ບໍ່ແມ່ນ ແບບວ່າເຮົາເວົ້າຫຍອກກັນແລ້ວເຮົາກໍຜິດກັນ. ມັນກໍຜິດ ຜິດແລ້ວກໍດີອີກ ມັນກໍ ເປັນແນວນັ້ນບໍ? ແຕ່ເລື່ອງກິນນະ ຂ້ອຍຍົກໃຫ້ເຂົາກໍໄດ້ ກິນນະ ຂ້ອຍບໍ່ມັກຂອງຫວານ ກິນໄດ້ໝົດເຂົານະ. ບໍ່ ຂ້ອຍເວົ້າຄວາມຈິງ ແຕ່ຂ້ອຍມັກແຫຼະຂອງຫວານ. ບໍ່ມັກຂອງຫວານເຈົ້າ? ຂ້ອຍມັກຂອງຫວານ ຂອງຫວານ ແລ້ວກໍຂອງພໍດີຫວານ ແລ້ວກໍ ຂອງພໍດີຫວານ. ໂດຍ ໝາກໄມ້ນະ ມັນພໍດີຫວານ ແລ້ວກໍບໍ່ຫວານປານໃດ. ຂ້ອຍມັກທຸກຢ່າງ ບໍ່ຕິເຂົ້າເປືອກ ບໍ່ເລືອກເຂົ້າສານ. ບໍ່ ຂ້ອຍມັກໝົດແຫຼະ ອັນໃດທີ່ບໍ່ຫວານ ບໍ່ຫວານ. ຂ້ອຍນະ ຂອງຫວານນະ ຂ້ອຍຍົກໃຫ້ເຂົາໄດ້ ຂະໜົມນະ ຂ້ອຍກິນມີແຕ່ຖົງໜຶ່ງກໍບໍ່ໝົດ ນ້ຳຫວານກໍຄືກັນນີ້ ຕຸກນ້ອຍໆສ່ຳນີ້ ຕຸກໂຊໂມນະ ເຂົາເອີ້ນ ກໍຕຸກຫຍັງ ຕຸກໂຊໂມນະ ກໍບໍ່ໝົດ ຂ້ອຍກິນນະ ຂ້ອຍໃຫ້ເຂົາຄືນ. ໂດຍ ໂອ້ ຢາກກິນແທ້ ເວົ້າອີກນະ. ນ້ຳຫວານຂ້ອຍກໍບໍ່ໄດ້ກິນ ບາງທີເຂົາກິນ ຂອງຫວານກິນໄດ້ໝົດເດ້ ສອງຄົນນີ້ ຍົກເວັ້ນສອງຄົນ. ແຕ່ໝາກນັດໝາກແໜ່ຂ້ອຍບໍ່ຢາກເລີຍ. ຮະ ໝາກນັດບໍ່ມັກ? ຫວານເດ້. ຂ້ອຍມັກເດ້. ຂ້ອຍມັກ. ຂ້ອຍຫາ ບໍ່ນີ້ບໍ່ມັກ ບໍ່ມັກນັດ. ມັກ ຂ້ອຍຫາ ໄດ້ນະບໍ່? ຂອງໂປດເລີຍ. ຂ້ອຍຫາກ ບ່າວບຸນໃຫ້ຂ້ອຍກິນນະ. ຂ້ອຍບໍ່ມັກເດ້ຂອງແບບນັ້ນນະ. ຂ້ອຍຢາກກິນແນວປ່ຽວໆນະ ແນວປ່ຽວໆ ໝາກມ່ວງ ໝາກມ່ວງປ່ຽວເລີຍ ໝາກມ່ວງສຸກນະ ແຮງບໍ່ຢາກ ແຮງບໍ່ມັກ ໝາກມ່ວງສຸກ. ເຈົ້າເຄີຍກິນທຸລຽນບໍ່? ເຈົ້າວ່າບໍ່ມັກທຸລຽນ. ທຸລຽນນະ ຂ້ອຍໄດ້ເຫັນເຂົານະ ກູມີກິນນະ. ບ້ານໝາກມີໜ້າຕ່າງເຮ ກໍເຫັນລາວຊື້ຕັ້ງ ຈະດີ ເຈົ້າເຄີຍກິນບໍ່? ເຫັນເຂົາກິນນະ. ເອົ້າ ເຫັນເຂົາເຈົ້າກິນບໍ່ມັກ? ບໍ່ ຂ້ອຍເຫັນເຂົາກິນນະ ເຂົາຊື້ໜ້ອຍດຽວ 100,000 ເຫັນບໍ່? ເຂົາຊື້ນະ ນາງມີຢາກຊື້ລອງກິນລອງເບິ່ງ ເຂົາກໍມີນະມັກ ຄືມັກ ແຕ່ຕ້ອງ ຢາກຊີມລອງເບິ່ງເດ້. ຂ້ອຍບໍ່ມັກ ເຮົາເຫັນເຂົາກິນແລ້ວເຮົາກໍຢາກຮາກນຳເຂົາກິນກັບເຂົ້ານຳເດ້ ເຂົາເດ້. ຂ້ອຍບໍ່ມັກ ຂ້ອຍບໍ່ມັກເລີຍນັ້ນນະ. ບໍ່ມັກຢູ່ບໍ່ ທຸລຽນ? ບໍ່ກິນ. ເປັນໄລ ທຸລຽນ. ໝາກສາລີຂ້ອຍມັກ ໝາກສາລີ ມັນແສບທ້ອງ ແຕ່ວ່າກິ່ນມັນນະອົດໄດ້ຢູ່. ກິ່ນມັນນະ ມັນເໝັນ. ບໍ່ມີໃສ່ລົດນະບ່າວກໍໄດ້ ແຕ່ວ່ານະບ່າວບໍ່ກິນຊື່ໆ. ບໍ່ ຂ້ອຍໄກໆ ຂ້ອຍກໍບໍ່ໄດ້ ຂ້ອຍເໝັນແຮງຢູ່. ເຫັນບໍ່ ກູມີອັນນັ້ນລາວຊື້ນະ ໂຕໝາກທຸລຽນເຂົາໃສ່ຖົງນະ ເນົ່ານະ ມັນເໝັນຢູ່ເຮືອນນະ. ຈະແລັບ ໃນຄລິບເຂົາເຈົ້າຖ່າຍນະ ເອົາຫ້ອຍໄວ້ທາງຫຼັງ. ນີ້ແຫຼະ ມີຄົນກະຊາກ ມັນເລື່ອງຈິງເດ້. ອ້າວ ມັນເລື່ອງຈິງ. ໄປຢູ່ໄທກໍ ມີຄົນເໝັນ ຍ້ອນກະຈົກອອກມາ ເຫັນຢູ່ນະ ບ່າວກໍເຫັນຢູ່ ເຂົາຫ້ອຍໄວ້ນອກ ຕ້ອງເລັງ ຕ້ອງເລັງ ເຂົາໝິນ ແຕ່ວ່າຢາກເດ້. ອ້າວ ເປືອກມັນຊື່ບໍ່ແມ່ນເປືອກມັນ. ບໍ່ ອັນບໍ່ແມ່ນເປືອກມັນ ອັນນັ້ນແບບໝາກມັນນະ. ແລ້ວເຂົາເຈົ້າເອົາໄວ້ຢູ່ໜ້າຕ່າງ ບັດນີ້ມັນເໝັນເດ້. ເອົາໄວ້ຂ້ອຍຕັ້ງກໍດຶງອອກມາເລີຍ. ເອົາຫ້ອຍ ແຄ່ຫ້ອຍໃສ່ກະຈົກ ຫ້ອຍໃສ່ແວ່ນມືຫັ້ນນະ ແລ້ວກໍດຶງອອກມາ. ເອົ້າ ຄືວ່າຫາຄົນດຶງອອກແລ້ວກໍກິນ ມັງແຫຼະ. ໄປ ບາດນີ້ເມືອກ່ອນ ມັນຊິເລິກ ເຮົາຊິປິດຄລິບແລ້ວ. ໄປເນາະພີ່ນ້ອງ ສຳລັບຄລິບນີ້ໄຊກໍໄປຂໍໂຕລ່ຳລາ ຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນ. ສຳລັບຄລິບນີ້ໄປແລ້ວເດີ ສະບາຍດີເດີ ສະບາຍດີເນາະ. ໂອ້ຍ ມັນຊິຈົບຄລິບແລ້ວ. ສີທະເລາະ ເບິ່ງຂ້ອຍ ເບິ່ງຂ້ອຍ ເບິ່ງຂ້ອຍນະ ຂ້າງຫຼັງມີ ຮຽບຮ້ອຍເລີຍ. ໃສ່ ໃສ່ ສີບໍ່ແຫ້ງກໍບໍ່ບອກກັນ. ໂອ້ຍ ຂ້ອຍນະ ອັນນີ້ມັນຕິດ ຫຼາຍບໍ່ ຫຼາຍບໍ່ນີ້ ເອົານີ້ ນີ້ ໂອ້ ເບິ່ງຂ້ອຍນີ້ ມືຂ້ອຍເບິ່ງຕິດນີ້ໝົດເລີຍນີ້ ເບິ່ງນີ້ ຂ້ອຍເດ້ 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 ບໍ່ມີບໍ່? My God. ໂອ້ my god. ເຊັດ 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 ນີ້ເດ້ ຂະມັງຂ້າງໜີບ ຮຽບຮ້ອຍເລີຍບັດ ເຮັດຈັ່ງໃດມັນຈຶ່ງຊິໝົດນະ? ຕິດຢູ່ນີ້ແຫຼະສີ ຖິ້ມໂລດແຫຼະ ສົກເນາະ. ໂອ້ ຢ່າໃຫ້ມັນອັນທີ່ຕອບ ເອົ້າ.